ເອົາມາໃສ່ຜຸຍ ຮັບຈ້າງມາໃສ່ຜຸຍໃຫ້ເພິ່ນເນາະ. ເພິ່ນໃຫ້ມື້ເທົ່າໃດນ້ອງ? ມື້ 150,000 ມື້ລະ 150,000 ກໍປະມານ 200 ກວ່າບາດ 220. ອັນນີ້ແຕ່ກ່ອນກໍເຂົາປູກແລ້ວ ເຮົາລະເປັນຄົນປູກຫັ້ນນະ. ເຮົາເຄີຍມາເຮັດວຽກຢູ່ເດ້ ຢູ່ນີ້ເດ້. ໂອ້ ຕັ້ງແຕ່ປູກເບ້ຍນ້ອຍໆຫັ້ນ. ໂດຍ ເຮົາປູກຢູ່. ສວນໃດ? ສວນນີ້? ນີ້ ມັນນີ້ນະ. ໂອ້ ອັນນີ້ເປັນທາງນ້ອງເພິ່ນມາປູກ ເຄີຍມາປູກພີ່ນ້ອງເນາະ. ປູກຫຼາຍບໍ່? ໂອ້ ປຽກບໍ່ນະ? ປຽກແລ້ວ. ປຽກເລີຍພີ່ນ້ອງເນາະ. ໂອ້ ຍາມນອນປິດຜ້ານີ້ລົງໝົດລະ. ໂດຍ. ເອົາ ພີ່ນ້ອງເນາະ ເດີນທາງອອກຈາກປ່າໄມ້ວິກເນາະ. ອໍ ໂຕ ເຄື່ອງນີ້ສັ່ນພີ່ນ້ອງເນາະ ກະຂໍໂທດຂໍອະໄພຫຼາຍໆເນາະ. ໂອ້ ວິວທິວທັດເນາະ ເມກໝອກບັງພູເຂົາວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍເນາະ ຕໍ່ກັນອີກ EP ນີ້ ຄລິບນີ້ພີ່ນ້ອງເອີຍເນາະ. ໂຕ ກຳລັງເດີນທາງອອກພີ່ນ້ອງເອີຍເນາະ. ເປັນໃດລະ ເມື່ອຍບໍ່? ເມື່ອຍແລ້ວ? ບໍ່ເມື່ອຍປານໃດ. ບໍ່ເມື່ອຍແລ້ວເນາະ. ເອົາ ຕິດໄມແດ່ເນາະ. ເອີຍ ຢ້ຽມພີ່ນ້ອງເນາະ ພາກັນເດີນທາງອອກພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີປ້າລຸງອີກເທື່ອໜຶ່ງ. ສະບາຍດີ. ໂດຍເນາະ ສະບາຍດີປ້າລຸງ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກະຢູ່ກັບນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຕາກຝົນເມືອບາດນີ້ພີ່ນ້ອງເນາະ ເຮົາໃຊ້ຊີວິດແບບນ້ອງເພິ່ນ ແຕ່ຄືຊິບໍ່ໄດ້ເຄິ່ງໜຶ່ງຂອງນ້ອງເພິ່ນດອກພີ່ນ້ອງເນາະ. ປາໂຕ ປ່າໄມ້ປ່າຕອກ ລ້ຽງຄູ່ມື້ກັນຈັ່ງຊີ້ເນາະຫຼານເນາະ. ໂອ້ ປ່າວິກໃຫຍ່ເພິ່ນເນາະ. ເມືອນີ້ມີແນວໃຫ້ເຮັດອີກເດ້ນີ້. ໄດ້ຢູ່ບໍ່? ໂອ້ ໂອ້ຍ ຝົນຕົກ ລົມພັດຕົ້ນໄມ້ພີ່ນ້ອງເນາະ. ນ້ຳມັນຄ້າງໃນໃບໄມ້ກໍເລີຍສາດໃສ່ເຕັມທີ່ເລີຍເນາະ. ພໍດີທາງລຸງຈັນເພິ່ນມີແນວໃຫ້ເຮັດເດ້ລະ. ເຮັດຫຍັງ? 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 ເພິ່ນຊິໃຫ້ເຈົ້າຊ່ອຍວຽກຢ່າງໜຶ່ງໄດ້ຢູ່ບໍ່? ຊ່ອຍຫຍັງ? ຊ່ອຍວຽກແຫຼະ ໄດ້ຢູ່ບໍ່? ໄດ້. ເຖິງຊິບໍ່ຮູ້ ນ້ອງເພິ່ນກໍວ່າໄດ້ພີ່ນ້ອງເນາະ. ທາງເພິ່ນຊິໃຫ້ກອກ ເອົາເຂົ້າສານມາໃສ່ຖົງຍັງຊີບເພື່ອແຈກຈ່າຍເນາະ ແຖວໝູ່ບ້ານຫັ້ນລະ ແລ້ວກະບາງເທື່ອບາງທີຕາມຖະໜົນຫົນທາງເນາະ. ເອົາ ຖາມຕໍ່ພີ່ນ້ອງເນາະ ເລື່ອງການເປັນຢູ່ຂອງນ້ອງເພິ່ນແຕ່ລະມື້ນີ້. ການເປັນຢູ່ແຕ່ລະມື້ ຄືຕື່ນເຊົ້າມາກະກິນເຂົ້າກິນນ້ຳຕອນມື້ເຊົ້າ ຍັງບໍ່ໄດ້ທັນອອກມາບໍ່ເນາະ? ຕອນເຊົ້ານີ້ຍັງບໍ່ໄດ້ທັນອອກມາເນາະ. ທັນອອກມາ. ອອກມາແຕ່ຕອນປະມານ 10 ໂມງ 11 ໂມງ ນ້ອງເພິ່ນຊິອອກຂອງແຕ່ລະມື້ເນາະ. ແລ້ວວິທີການຫາງົວ ຫຼືເບິ່ງງົວນີ້ເຮັດແນວໃດ? ເບິ່ງຮອຍຕີນມັນບໍ່? ໂດຍ. ຮຶບ ຮຶບ ມາແລ້ວພີ່ນ້ອງ ມາແລ້ວ. ຮຶບ ຄືເບິ່ງຮອຍມັນພີ່ນ້ອງເນາະ ທາງນ້ອງເພິ່ນວ່າ. ອັນນີ້ເປັນຮົ້ວມັນເພິ່ນນີ້ ງົວມັນກໍກິນບໍ່ລະ ໃບມັນນີ້? ກິນ. ກິນຄືກັນເນາະ. ໂດຍ. ເມື່ອກີ້ນີ້ພີ່ນ້ອງເນາະ ທາງອັນແມ່ນ້ອງເພິ່ນວ່າ ຢ້ານງົວກິນມັນເພິ່ນ ເພິ່ນກໍເລີຍໄປລັດໄວ້ເນາະ. ເຫດຜົນທີ່ນ້ອງເພິ່ນມາຄູ່ມື້ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນນຳໝູ່ເລີຍເນາະ. ຫຶ ສຽງຫຍັງນະ? ສຽງກົບ ສຽງຂຽດ. ໂອ້ ຄືໄດ້ຍິນຂ່າວວ່າກ້ານກົບໝານບໍ່ເຈົ້າ? ໝານຢູ່ເດ້. ໝານຢູ່ໃດ? ໂດຍ ວ່າມັນຢູ່ ໂດຍ ມັນຢູ່ນຳກັນກັບເມຍມັນນະ. ຢູ່ນຳກັນກັບເມຍມັນ. ໃຫຍ່. ໂອ້ໂຫ ອໍ ກົບມັນຈັບຄູ່ນີ້ ຄືກົບມັນຢູ່ກັບເມຍມັນເນາະ. ພີ່ນ້ອງເນາະ ແບບເຮັດແບບນີ້ມັນບໍ່ພໍນະ. ໂອ້ ມັນໃຫຍ່ໂພດ. ຄຸບສອງມືຍັງບໍ່ໄດ້. ໂດຍ. ມັນເຫຼືອມື. ໂດຍ. ໄປພີ່ນ້ອງໄປ ເດີນທາງນຳກັນ ຕາມຕິດຊີວິດນ້ອງ. ແລ້ວບໍ່ມີແລ້ວ ນ້ອງລັງ ນ້ອງເພິ່ນບໍ່ຍອມຂີ່ລົດພີ່ນ້ອງເນາະ. ນ້ອງເພິ່ນຊິຍ່າງເນາະ. ຖ້າວ່ານ້ອງຍ່າງ ອ້າຍກໍຍ່າງຄືກັນແຫຼະ ບໍ່ຫວາດບໍ່ຫວັ່ນຄືກັນໄດ໋ນີ້ເນາະ. ເອົາ ໂທ້ ເຈົ້າບໍ່ມີສວນມັນບໍ່ສະລະ? ມີບໍ່? ບໍ່ມີ. ບໍ່ມີ. ເອົາ ແຕ່ລະປີເຮັດຫຍັງຊະ? ເຮັດໄຮ່ບໍ່? ບໍ່ເຮັດໄຮ່ ໄປເຮັດງານ ງານຈີນ. ຮະ? ນີ້ບໍ່? ແມ່ນ. ເຮັດ. ເຮັດນະ? ເຮັດ ເຮັດກິນບໍ່ໄດ້. ອະເນາະ ອັນນີ້ເຮັດກິນບໍ່ໄດ້. ນະ. ອັນໃດກໍ ອັນໄປເຮັດງານນຳຈີນບໍ່ລະ? ໂດຍ. ເຈົ້າຫາກບໍ່ໄດ້ເຮັດແມ່ນບໍ່? ເຮັດ ສ່ຳຂ້ອຍເຂົາກໍເອົາແຫຼະ ເຮົາໄປຕະຫຼອດ. ເຈົ້າໄປເຮັດວຽກຫຍັງໃຫ້ເພິ່ນນັ້ນນະ? ວຽກນີ້ ເຮັດວຽກໄມ້ວິກນີ້. ໂອ້ ໄປເຮັດວຽກ ໄມ້ວິກ ເຮົາຕັດແລ້ວ ເຮົາຕັດແລ້ວ ແລ້ວເຂົາກໍເຮັດຫຍັງ? ນ້ອງກໍຍ່າງໄວອີ່ຫຼີພີ່ນ້ອງ ແສບຂາເບິດລະ. ເຮັດງານຕັດໄມ້ວິກນຳໂຮງງານຈີນ ໂຮງງານວໍເປເປີບໍ່ລະ? ນີ້ຈັກໜ້ອຍເຂົາເປີດແລ້ວ ຈັກໜ້ອຍແມ່ເຮົາເຂົ້າ ເຮົາບໍ່ໄດ້ເຂົ້າແລ້ວ ບໍ່ມີໃຜລ້ຽງງົວ. ໂອ້ ນີ້ ນີ້ ຄືນ້ອງເພິ່ນບໍ່ໄດ້ເຂົ້າພີ່ນ້ອງເນາະ ນ້ອງເພິ່ນລ້ຽງງົວ. ຄືຈັ່ງຊີ້ນີ້ຈັກໜ້ອຍເພິ່ນກໍຕັດບໍ່ນ້ອງ? ບໍ່ ໃຫ້ມັນໃຫຍ່ກ່ອນ. ມາແບກໄມ້ວິກນີ້ບໍ່ເຈົ້າກໍໄດ້? ບໍ່ ເຂົາບໍ່ກ້າແບກເນາະ. ໂອ້. ແຕ່ວ່າມັນ ເຂົາຕັດແລ້ວເຮົາແຄ່ເອົາອັນນີ້ນະ ເອົາປຸຍມາໃສ່ໃໝ່. ໂດຍ ປະມານນັ້ນ. ພີ່ນ້ອງເນາະ ຄືເພິ່ນຕັດແລ້ວປຸບ ນ້ອງເພິ່ນກໍມາເຮັດວຽກ ກໍຄືມາເອົາມາໃສ່ປຸຍ ຮັບຈ້າງມາໃສ່ປຸຍໃຫ້ເພິ່ນເນາະ. ເພິ່ນໃຫ້ມື້ເທົ່າໃດນ້ອງ? ມື້ 150,000. ມື້ລະ 150,000 ກໍປະມານ 200 ກວ່າບາດ 220 220 ບາດ 220 ບາດ 230 ບາດນີ້ແຫຼະພີ່ນ້ອງເນາະ ຕໍ່ມື້. ກິນເຂົ້າກິນນ້ຳເຮົາເອງເບິດບໍ່? ໂດຍ ກິນເອົາເອງ. ມາເບິດມື້ເລີຍແຫຼະພີ່ນ້ອງເນາະ ເພິ່ນມາໃສ່ປຸຍນີ້. ອັນນີ້ແຕ່ກ່ອນກໍເຂົາປູກແລ້ວ ເຮົາລະເປັນຄົນປູກຫັ້ນນະ. ເຮົາເຄີຍມາເຮັດວຽກຢູ່ເດ້ ຢູ່ນີ້ເດ້. ໂອ້ ຕັ້ງແຕ່ປູກເບ້ຍນ້ອຍໆຫັ້ນ. ໂດຍ ເຮົາປູກຢູ່. ສວນໃດ? ສວນນີ້? ນີ້ ອັນນີ້ນະ. ໂອ້ ອັນນີ້ເປັນທາງນ້ອງເພິ່ນມາປູກ ເຄີຍມາປູກພີ່ນ້ອງເນາະ. ປູກຫຼາຍບໍ່ ຫຼືວ່າເບິດນີ້ເລີຍ? ຫຼາຍ ເຂົາວ່າຄົນຈ້າງຄົນມັນຫຼາຍນະ. ອໍ ຈ້າງຄົນມັນຫຼາຍຢູ່. ໂດຍ ເນາະ ກໍເລີຍ ຈ້າງຄົນມາຫຼາຍ ຄວາມໝາຍກໍຄືຫຼາຍຄົນໃນໝູ່ບ້ານມາປູກພີ່ນ້ອງນະ. ຄືວ່າສວນນີ້ນີ້ກໍມີຝີມືນ້ອງເພິ່ນປູກນຳວ່າຊັ້ນຊະເນາະ. ນ້ອງເພິ່ນໄດ້ປູກແລ້ວສວນນີ້ກໍໄດ້ ແລ້ວຈົນຮອດຈຸດນັ້ນ ພຸ້ນ ຢູ່ພຸ້ນແຫຼະ. ເນາະ ຕອນແລກນ້ອງເພິ່ນບໍ່ຄ່ອຍເວົ້າໄດ໋ພີ່ນ້ອງເນາະ. ພໍນ້ອງເພິ່ນສະໜິດເລີຍ ນ້ອງເພິ່ນກໍເວົ້າ ແຕ່ກໍຍັງຄົງເປັນຄົນຕົວເອງຢູ່ ຄົງເປັນຕົວເອງແບບວ່າ ແບບຂອງລາວຫັ້ນນະ ແບບຊື່ໆ ໃສໆ ຊື່ໆ ແບບຄົນຕົງໆ ຊື່ໆ ຫັ້ນນະ. ເຮີ້ຍ ເນາະ ເມື່ອຍແລ້ວບາດນີ້. ທາງນ້ອງທິງເພິ່ນກໍຂີ່ລົດນຳຫຼັງພີ່ນ້ອງເນາະ. ນ້ອງເພິ່ນບໍ່ກ້າຂີ່ລົດນຳເນາະ. ເຄີຍບໍ່ຍ່າງເມືອແລ້ວພໍ້ເຫັດນ້ອງຫຼັງ? ຍ່າງເມືອແລ້ວພໍ້ເຫັດ? ບໍ່ເຄີຍ. ບໍ່ເຄີຍ ມີ ແຕ່ໄປຫາຊື່ໆ. ນອກຈາກໄປຫາແລ້ວຈຶ່ງຊິເຫັນເນາະ. ໂດຍ ໄປລ້ຽງງົວກໍເຫັນຢູ່. ໂອ້ ຕອນລ້ຽງງົວກໍເຫັນຢູ່ ເກັບເມືອຕົ້ມເມືອໜຶ້ງກິນ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ລອງເບິ່ງນຳກັນພີ່ນ້ອງເນາະ ວ່າຫົນທາງມັນໃກ້ຫຼືມັນໄກ. ຍ່າງມານີ້ຈັກນາທີເລີຍນີ້ ຮອດລະ 10 ນາທີນີ້ເນາະ. ເຄິ່ງແລ້ວບໍ່ນີ້? ໃກ້ຊິຮອດແລ້ວບໍ່? ໃກ້ຊິຮອດແລ້ວ. ໃກ້ຊິຮອດແລ້ວພີ່ນ້ອງເອີຍເນາະ. ຍັງອີກປະມານ 20 ນາທີ ປະມານນີ້ຈັ່ງຊິຮອດເນາະ. ເອົາ ພີ່ນ້ອງເອີຍເນາະ ທາງທີມງານກໍເຂົ້າມາບ້ານນ້ອງທິງ ແລ້ວກໍບ້ານນ້ອງງາມຕະຫຼອດເນາະ. ແຕ່ວ່ານ້ອງເພິ່ນຍັງອາຍເມື່ອກ່ອນ ເມື່ອກ່ອນເຫັນທີມງານເຂົ້າມາແລກໆ ເຈົ້າໄປໃສລະ ຄືບໍ່ເຫັນເຈົ້າ ຫຼືວ່າເຈົ້າໄປລ້ຽງງົວຈັ່ງຊີ້? ຂ້ອຍແບບວ່າຖ້າຂ້ອຍບໍ່ໄດ້ໄປລ້ຽງງົວແລ້ວຂ້ອຍຢ້ານນະ ຂ້ອຍຢູ່ແຕ່ໃນເຮືອນ ຂ້ອຍບໍ່ກ້າອອກໄປໃສ. ນອກຈາກ ຄືຊີ້ແຫຼະພີ່ນ້ອງເນາະ ຈຶ່ງວ່ານ້ອງເພິ່ນຈຶ່ງບໍ່ກ້າພົບພໍ້ຄົນ ເພາະວ່ານ້ອງເພິ່ນເກີດມາກະຢູ່ກັບທຳມະຊາດເລີຍນະເນາະ ຢູ່ແບບລ້ຽງງົວລ້ຽງໝໍ. ຕັ້ງແຕ່ຈຳຄວາມໄດ້ນີ້ ມາລ້ຽງງົວໂລດບໍ່ ຫຼືແນວໃດ? ໂດຍ ລ້ຽງງົວ ແລ້ວໄປເຮັດງານຈີນກ່ອນ. ໄປເຮັດງານຈີນກ່ອນ ແລ້ວຈຶ່ງມາລ້ຽງງົວ. ປ່ຽນກະອາຍກ່ອນ ໄປເຮັດງານຈີນ ເຮັດງານຈີນແລ້ວ ແລ້ວລະ ເລີ່ມອັນນີ້ ເລີ່ມໃຫຍ່ແລ້ວ ເລີ່ມໄປລ້ຽງງົວລະ. ອໍ ເລີ່ມໃຫຍ່ ເລີ່ມໄປລ້ຽງງົວ. ອ້າຍກໍຄືກັນ ເລີ່ມໃຫຍ່ແລ້ວ ເລີ່ມເຂົ້າໂຮງງານ. ຄົນທາງນີ້ເລີ່ມໃຫຍ່ ສ່ວນມາກຊິບໍ່ໄດ້ຮຽນໜັງສື ຊິໄປເຂົ້າໂຮງງານ ຫຼືຄົນມີສວນມັນ ກໍປູກມັນເຈົ້າຂອງ ເສຍຫຍ້າເນາະ. ຊີວິດນ້ອງເພິ່ນຕັ້ງແຕ່ໃຫຍ່ມານີ້ ບໍ່ໄດ້ໄປຫຼິ້ນ ບໍ່ໄດ້ພົບຊີວິດພາຍນອກຄືຜູ້ຄົນທົ່ວໄປເດ້ພີ່ນ້ອງ. ໃຫຍ່ມາກະເຂົ້າໂຮງງານຈີນ ລ້ຽງງົວເນາະ ນ້ອງຫຼັງ. ໂດຍ. ໂທ້ ຍັງບໍ່ເຄິ່ງເດ້ນ້ອງຫຼັງເອີຍ. ເຄິ່ງແລ້ວຕິເນາະ ເລີຍສາມແຍກມາແລ້ວ. ໃກ້ຊິຮອດແລ້ວ. ເອົາ ໃຫ້ທາງນ້ອງທິງເພິ່ນຂັບລົດມານຳຫຼັງເນາະ. ໃກ້ລະ ໄດ້ຍິນສຽງລົດແລ້ວ ໃກ້ລະ. ພຸ້ນເດ້ ສາຍໄຟຟ້າເພິ່ນໃກ້ແລ້ວພີ່ນ້ອງເນາະ. ປ້າ ຢູ່ປະມານຈັກຫຼັກນີ້? 2 ຫຼັກ 2 ຫຼັກ ເນາະ ປະມານ 2 ຫຼັກ. ຖ້າຮອດໄປຢູ່ບ່ອນເຮົາລ້ຽງງົວອີ່ຫຼີມັນກໍ ໄກບໍ່? ໄກຢູ່ເດ້. ຄືບ່ອນທີ່ເຮົາໄປຮອດມື້ກີ້ນີ້ນີ້ ຍັງບໍ່ແມ່ນບ່ອນລ້ຽງງົວ. ໂດຍ ຄືຫາກະເຂົ້າເຂດພື້ນທີ່ນ້ອງເພິ່ນໄປຮອດແຕ່ລະມື້ປຸບ ຄືເລີ່ມຕົ້ນຈາກຫັ້ນພີ່ນ້ອງເນາະ. ຂ້ອຍຢ້ານອ້າຍມາຫາເຮົາ ກໍເລີຍແບບວ່າ ເອົາລ້ຽງຢູ່ນີ້ກ່ອນ. ຢ້ານທີມງານມາ ຕອນແລກນ້ອງເພິ່ນຄິດວ່າທີມງານຊິບໍ່ມາພີ່ນ້ອງເນາະ ເພາະວ່າຝົນມັນຕົກ. ແລ້ວບາດນີ້ແຫຼະ ນ້ອງເພິ່ນຄິດວ່າທີມງານຍັງຊິມາ ກໍເລີຍຖ້າຢູ່ຫັ້ນ. ໂຊກດີໄປທີ່ໄດ້ພໍ້ນ້ອງເພິ່ນຢູ່ຫັ້ນພີ່ນ້ອງເນາະ. ແລ້ວຂ້ອຍລ້ຽງມາແລ້ວບໍ່ພໍ້ອີກ ໂອ້ຍ ຫາເມື່ອຍເດ້. ແມ່ນເດ້ ໄດ້ຫາເມື່ອຍໄດ້ລາວວ່າພີ່ນ້ອງເອີຍ. ຂ້ອຍລ້ຽງມາແບບເຂົາວ່າ ເອົ້າ ເຈົ້າລ້ຽງງົວຢູ່ໃສ ຄືບໍ່ເຫັນ? ໂດຍ ຂ້ອຍລ້ຽງງົວໄກແລ້ວ. ມີຫຼາຍໆຄົນມາຫານະ ຄືບໍ່ເຫັນຂ້ອຍຫັ້ນ. ໂດຍ ເຂົາບອກວ່າຂ້ອຍລ້ຽງງົວແບບວ່າໄກ ລ້ຽງງົວບໍ່ໄດ້ຢູ່ກາງທາງ. ລ້ຽງງົວບໍ່ໄດ້ຢູ່ກາງທາງ ກໍຫາຂ້ອຍບໍ່ເຫັນແລ້ວເນາະ. ໂດຍ ເປັນໃດພີ່ນ້ອງ ຊື່ຄັກບໍ່ເນາະ ຄຳເວົ້າຄຳຈາລາວ. ໃກ້ແລ້ວພີ່ນ້ອງເນາະ ໃກ້ຊິຮອດໝູ່ບ້ານແລ້ວ ຮອດທາງຍາກໆແລ້ວ. ໂທ້ ຫິວເຂົ້າຢູ່ບໍ່ລະ? ຍັງບໍ່ທັນໄດ້. ມື້ແລງບໍ່ໄດ້ກິນເຂົ້າບາດນີ້ເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ເບິ່ງຮອດບ່ອນມັນເປື້ອນໆແລ້ວ. ໂທ້ ພີ້ເດ ຮອດພີ້ເລີຍ ຄ່ອຍເດີນ້ອງເດີ. ແບະ ແບະໄປ. ໂອ້ ໂອ້ຍ ແບະເພິ່ນ ໂທ້ ພີ່ນ້ອງເນາະ. ເຄີຍບໍ່ພະລາດ? ເຄີຍບໍ່ແບບວ່າມື່ນພະລາດນີ້? ມື່ນຫຍັງ? ລື່ນບໍ່? ມີຢູ່ ລືມແລ້ວລາວວ່າ. ເຮັດ ຜູ້ມາແລ້ວ ປົງເປັງ ປົງເປັງ ພີ່ນ້ອງເນາະ. ໂອ້ ຂ້ອຍຫຼົບງົວລາວກ່ອນ ແບ້ລາວກ່ອນ. ແບ້ເພິ່ນງາມແທ້ນີ້. ສະບາຍດີເຫາະ. ໂອ້ຍເນາະ ແບ້ງາມແທ້ ແບ່ງໃຫ້ໄດ້ກວ່າຈັກໂຕ ພໍໄດ້ເມືອແຍງນີ້. ເຮົາກໍຢອກເພິ່ນພີ່ນ້ອງເນາະ ຖ້າວ່າເພິ່ນໃຫ້ອີ່ຫຼີກໍເອົາແຫຼະ. ແບ້ທາງນີ້ແພງເດ້ພີ່ນ້ອງເນາະ ລາຄາແພງກວ່າທາງບ້ານເຮົາ. ປາໂຕເນາະ ຝົນຕົກກີ້ນີ້ວ່າຊິໃຫ້ນ້ອງເພິ່ນພາເບິ່ງເທິງເຮືອນເທິງຊານ ບ່ອນຢູ່ບ່ອນເຊົານ້ອງເພິ່ນ ຄືວ່າໄດ້ຍິນທາງທີມງານວ່າ ຝົນຕົກ ໄດ້ນັ່ງກອດເຂົ່າຢູ່ບໍ່? ໂດຍ ນັ່ງກອດ. ຝົນຕົກດີຊ້ຳພີ່ນ້ອງເນາະ ຊ່ວງນີ້ກໍໄດ້. ໂຕ ອ້າວ ຮອດແລ້ວພີ່ນ້ອງເນາະ ໝູ່ບ້ານ 35. ເປັນຫຍັງເພິ່ນຄືເອີ້ນບ້ານ 35 ເນາະ? ມັນບໍ່ຫຼາຍເຮືອນ. ເຮືອນມີປະມານ 35 ຫຼັງນີ້ບໍ່ ຫຼືແນວໃດ? ບໍ່ຮອດ 35. ບໍ່ຮອດຊ້ຳ. ໂດຍ ຫົກເຈັດຫຼັງໜຶ່ງບໍ່ຈັກ. ໂດຍ ປະມານນັ້ນແຫຼະ. ໄປພີ່ນ້ອງເນາະ ຮອດໝູ່ບ້ານພຸ້ນແຫຼະ ດຽວພຸ້ນແຫຼະ ພໍ້ກັນຢູ່ເຮືອນນ້ອງເພິ່ນ. ໂຕ ອ້າວ ມາຮອດຈອດເຖິງບ້ານຊ່ອງເຮືອນຊານຂອງນ້ອງເປັນທີ່ຮຽບຮ້ອຍພີ່ນ້ອງເນາະ. ຕີໄປປະມານ 25 26 ນາທີ ເພາະວ່ານ້ອງເພິ່ນຍ່າງໄວແຮງເນາະ. ໂຕ ໃຫ້ເຊົາເມື່ອຍກ່ອນເນາະ. ໂດຍ ແລ້ວຈັ່ງໃຫ້ນ້ອງເພິ່ນພາຂຶ້ນໄປເບິ່ງບ່ອນຢູ່ບ່ອນນອນເພິ່ນເນາະ ເພາະວ່າຝົນຕົກເນາະ ຢາກຮູ້ວ່າມັນປຽກແຮງສ່ຳໃດ. ໄດ້ບໍ່? ພາອ້າຍຂຶ້ນໄປເບິ່ງໄດ້ບໍ່? ໄປຊະ ຫຼືໃດ ຖອດລອງເທົ້າກ່ອນບໍ່? ເນາະ ເອົາ ເຊົາເມື່ອຍເຊົາອິດກ່ອນ ມາຮອດກະຫາຍໃຈຫາຍຄໍກ່ອນພີ່ນ້ອງເນາະ. ບັດເວລາຈະລ້າງແຂ້ງລ້າງຂາເດ້ ໃສ ປັບໄປລ້າງແຂ້ງລ້າງຂາເຈົ້າກ່ອນກໍໄດ້ເນາະ. ໄດ້ ໄດ້. ລ້າງຫ້ອງນ້ຳບໍ່? ບໍ່ຮູ້ລະ ຈັກຊິມີນ້ຳ. ເອົາ ຄັນຊັ້ນດຽວໃຫ້ນ້ອງເພິ່ນພາຂຶ້ນເບິ່ງບ່ອນຢູ່ບ່ອນເຊົາກ່ອນກໍໄດ້ປະ. ເປັນເນາະ ໄປຢູ່ກໍໄດ້. ເຮົາຈະເອົາຂຶ້ນເລີຍບໍ່? ໂອ້ຍ ຄ່ອຍໆກໍໄດ້ນ້ອງເນາະ ເພາະວ່າເມື່ອນີ້ເຮົາມັນຊິອາບນ້ຳແລ້ວ. ນ້ອງຊິອາບນ້ຳ. ໃຫ້ນ້ອງເພິ່ນພາເບິ່ງບ່ອນຢູ່ບ່ອນເຊົາກ່ອນພີ່ນ້ອງ ເພາະວ່າຢ້ານຝົນຫົວແຮງ. ເກັບແລ້ວບໍ່ ບ່ອນຢູ່ບ່ອນນອນ? ເກັບແລ້ວ. ເປັນຜູ້ຍິງທີ່ຮຽບຮ້ອຍພີ່ນ້ອງເນາະ. ຕື່ນແຕ່ນອນແລ້ວເກັບເລີຍ. ຕື່ນແຕ່ນອນມາແລ້ວກໍເກັບເລີຍ ກິນເຂົ້າກິນນ້ຳ ໄປລ້ຽງງົວ. ມື້ເຊົ້ານີ້ຕື່ນຈັກໂມງ? ຕື່ນ 6 ໂມງນະ ປະມານ ໂອ້ 6 ໂມງເຊົ້າພີ່ນ້ອງເນາະ. ແຕ່ເຮົາຕື່ນ 7 ໂມງ 7 ໂມງເຄິ່ງ 8 ໂມງ ເຮົາວ່າເຊົ້າແລ້ວເນາະ. ຫາກຍັງອັນບໍ່ສູ້ນ້ອງເພິ່ນ ບໍ່ ຢ້ານຂຶ້ນເຮືອນຕົວເອງນະ. ໄປພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນ. ປຶບ ມາໂຕ ໂອ້ຍ ລຸງໜວດເບິ່ງເດີ ຂຶ້ນມານີ້ລົມປອງອີກເດ້ນີ້. ໂອ້ຍ ພີ່ນ້ອງເອີຍ ຂ້ອຍຢ້ານນຳລາວຫຼຸດລົງຄາລາວນະ. ຊຶ່ງມັນຈະ ອັນນີ້ບໍ່ມີແນວປິດເລີຍນະ. ບໍ່ມີດອກ. ໂອ້ຍ ປຽກບໍ່ນະ? ປຽກແລ້ວ. ປຽກເລີຍພີ່ນ້ອງເນາະ. ໂອ້ ຍາມນອນປິດຜ້ານີ້ລົງບໍ່ລະ? ໂດຍ. ເນາະ ປຽກເບິດເລີຍຜ້ານີ້ລາວກໍໄດ້ ປຽກໝົດ ປຽກເບິດ. ມຸ້ງມ່ານເດ້ສະລະ? ບໍ່ ຫົວແຖວນີ້ເບິດເລີຍນີ້ເນາະ. ໂດຍ. ຜ້າອັນນີ້ກໍປຽກ. ບ່ອນລາວນອນນີ້ຊິບໍ່ມີຮູ ແຕ່ວ່າຄັນວ່າຕົກມາແຮງໆນີ້ກໍບໍ່ຢູ່ແມ່ນບໍ່? ປຽກຄືເກົ່າ. ລາວສັ່ນເບິ່ງ ສັ່ນແຮງເນາະ. ຂ້ອຍ ເວລາຝົນຕົກແຮງອະ ລົມພັດ ຂ້ອຍບໍ່ໄດ້ນອນແລ້ວ ຢູ່ນີ້ຂ້ອຍພຸ້ນ ຢູ່ຕາລາງພຸ້ນ ຢູ່ຕາລາງພຸ້ນ ພຸ້ນຢູ່ໃນ ເອົ້າ ຄືລົງໄປຢູ່ຕາລາງ? ເພາະວ່າເຮົາກໍຢ້ານແຫຼະ ຢ້ານມັນລົ້ມ. ໂດຍ. ໂອ້ ມັນລົ້ມນີ້ ມັນແຮງຊິທັບຫັ້ນແຫຼະ ເຮົາຢູ່ຕາລາງ. ເພາະວ່າໄມ້ກະມັນຫັກແລ້ວ. ອຸ້ຍ ຕົກໃຈເບິດ ໄມ້ມັນກະຫັກເບິດແຫຼະ ຄືເຫັນເດ້ພີ່ນ້ອງເນາະ ປວກເຈາະ ປວກໄງ່ເບິດແຫຼະ. ນີ້ ໂອ້ຍເນາະ ເຫັນແລ້ວກໍໄດ້ ຈັກຊິເຮັດແນວໃດ. ຜູ້ທາງນັ້ນກໍຈົນບໍ່ຕໍ່ກັນແລ້ວ ອ້າຍຢຽບໄປບໍ່ໄດ້ດອກອັນນີ້ ຢຽບບໍ່ໄດ້ແລ້ວ ລຸງນ້ອຍຍັງບໍ່ກ້າຢຽບ. ເຈົ້າຍັງບໍ່ກ້າຢຽບ ນອນກໍລີ້ໄປທາງນີ້ ໄປຢູ່ພຸ້ນ ຫົວຢູ່ນີ້. ປິ່ນຕີນລົງພຸ້ນ ປິ່ນຫົວຂຶ້ນພີ້. ໂດຍ. ມັນບໍ່ຢູ່ເລີຍເດ້ຫະ ຂ້ອຍບໍ່ຢາກກ້າໄປເດ້. ໂອ້ຍ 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 ມັນບໍ່ຢູ່ເລີຍພີ່ນ້ອງເນາະ. ຂາດອອກຈາກກັນແຫຼະ. ມີເສົານີ້ຄ້ຳໄວ້ຊື່ໆເດ້ນີ້ ຖ້າວ່າບໍ່ມີເສົານີ້ ນີ້ຮຽບຮ້ອຍ ຕົກລົງໄປກໍເປັນອັນຄອກໄກ່ແລ້ວເນາະລະ. ໂດຍ. ໂຕ ຮ້ອນເອົາພີ່ນ້ອງເອີຍ. ປະມານນີ້ ບ້ານຊ່ອງເຮືອນຊານນ້ອງເພິ່ນເນາະ. ໂທ້ ບາດນີ້ປ່ຽນແມ່ເພິ່ນໄປແລ້ວພີ່ນ້ອງເນາະ ມີແຕ່ຈົນຄ່ຳພຸ້ນແຫຼະ ທາງແມ່ເພິ່ນມາເນາະ. ມື້ນີ້ຍັງບໍ່ມີໃຜເຂົ້າມາຫາລະຫວາ? ບໍ່ມີ. ມີແຕ່ຊຸມອ້າຍນີ້ເນາະ. ໂດຍ. ເນີຍເນາະ. ເອົ້າ ມີແຕ່ສ່ຳນັ້ນແຫຼະພີ່ນ້ອງເນາະ. ກະເປັນຄືທີ່ເຮົາຄິດໄວ້ ບ້ານຊ່ອງເຮືອນຊານນ້ອງເພິ່ນກະຮົ່ວອີ່ຫຼີ ຜ້າອັນເພິ່ນກະປຽກເບິດເລີຍ. ໃຄແນ່ແຕ່ນ້ອງເພິ່ນຍັງມີມຸ້ງພໍໄດ້ກາງ. ພໍ່ກັບແມ່ໄດ້ຈະມີບໍ່ມຸ້ງ? ມີ ມີຢູ່ ແຕ່ແມ່ມີ ພໍ່ບໍ່ມີ. ແມ່ມີ ຂອງພໍ່ບໍ່ມີ. ໂດຍ. ພໍ່ຄືຜູ້ເສຍສະຫຼະອີກຄືເກົ່າພີ່ນ້ອງເນາະ. ເອົາ ຂອບບຸນຂອບຄຸນນ້ອງລັງຫຼາຍໆເນາະ ທີ່ນຳສະເໜີໂຕຊີວິດການເປັນຢູ່ໃຫ້ປ້າລຸງ FC ໄດ້ຮັບໄດ້ຊົມເນາະ. ເອົາ ມີແຕ່ພໍ້ກັນຄລິບໜ້າກໍແລ້ວກັນເນາະ ເພາະວ່າທາງທີມງານເຮົາລໍຖ້າຢູ່. ອ້າຍຂໍໄມຄືນແດ່ລະ. ເນາະ ເອົາ ສະບາຍດີປ້າລຸງເພິ່ນແດ່. ສະບາຍດີ. ເລີຍເນາະ. ສິ້ນເຈົ້າກໍມີຕົວດຽວນີ້ບໍ່? ໂດຍ ມີຕົວດຽວນີ້ແຫຼະ. ໂອ້ຍ ຈັ່ງວ່າພີ່ນ້ອງເນາະ ນ້ອງເພິ່ນຄືເຫັນໃສ່ແຕ່ໂສ້ງເນາະ. ນ້ອງເພິ່ນບໍ່ໄດ້ວ່າມັກໃສ່ໂສ້ງນະພີ່ນ້ອງ ນ້ອງເພິ່ນມີສິ້ນອັນດຽວເນາະ ປົກກະຕິເພິ່ນລະ. ໄປພີ່ນ້ອງໄປ ດຽວຊິພາເລາະເບິ່ງລອບໆບ້ານນ້ອງເພິ່ນອີກເທື່ອໜຶ່ງເນາະ. ປະມານນີ້ເນາະ ພີ້ ດອກໄປເລີຍ ບໍ່ມີອັນຊິ້ນສ່ວນຫຍັງຍຶດກັນເລີຍນີ້. ໂທ້ ພີ້ ສ່ອງໄປນີ້ກໍເຫັນແລ້ວແຫຼະນີ້ເນາະ ນ້ອງລັງນອນຢູ່ວ່າຊະ. ໄມ້ຄ້ຳໄວ້ອັນດຽວອັນນີ້ພີ່ນ້ອງ. ໂຕນີ້ນີ້ບໍ່ຕິດແລ້ວນີ້ ບໍ່ຕິດແລ້ວ. ເອົາ ຢາກຊົດຢາກຊ່ວຍນ້ອງເພິ່ນຫຼາຍກວ່ານີ້ພີ່ນ້ອງນະ ທາງບ່າວເຜິ້ງກໍໄດ້ແຕ່ຊ່ອຍນ້ອງເພິ່ນໄດ້ແຕ່ເກັບພາບບັນຍາກາດຊີວິດການເປັນຢູ່ໃຫ້ປ້າລຸງ FC ຜູ້ໃຫຍ່ໃຈດີເນາະ ທ່ານໃດທີ່ຢາກຊົດຢາກຊ່ວຍນ້ອງເພິ່ນ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ທາງເຮົາຍິນດີເປັນສະພານບຸນໃຫ້ ຫຼືຊິຕິດຕໍ່ທາງບ່າວເຜິ້ງເປັນທຸລະໃຫ້ກໍໄດ້ເນາະ ບໍ່ກ່ຽງເນາະ ທາງບ່າວເຜິ້ງຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ຕ້ອງເປັນຈັ່ງໃດພີ່ນ້ອງເນາະ ຄລິບທີ່ແລ້ວທາງບ່າວເຜິ້ງພາໄປເບິ່ງທາງນ້ອງລັນ ຫຼື ນ້ອງລັງເນາະ ຢູ່ພຸ້ນແຫຼະ ບ່ອນນ້ອງເພິ່ນລ້ຽງງົວ ຖືວ່າສຸດຍອດ ເບິ່ງລົດນ້ອງທິງກໍໄດ້ ຜູ້ ຂີ້ຕົມໝຸ່ນ ອຸ້ຍປຸ້ຍ ພີ່ນ້ອງເອີຍເນາະ. ໂຕ້ ທາງນີ້ກໍ ເອົາ ທາງລຸງເພິ່ນກໍມາລະພີ່ນ້ອງເນາະ ພຸ້ນແຫຼະ ຢູ່ພຸ້ນ. ໂທ້.